ເຈົ້າ ຂ້າພະເຈົ້າຊື່ໄຊສະຫວາດເນາະ ສຸດທິວົງ ທີ່ວ່າເປັນກຳມະການພັກເມືອງ ໂອ້ ແລ້ວກໍຊີ້ນຳຢູ່ເຂດບ້ານໄຮ່ພູໄຊເຮົານີ້ເນາະ. ດີແລ້ວ ມື້ນີ້ກໍດີໃຈເນາະທີ່ໄດ້ມາຮັບຊົມເນາະ ເບິ່ງກ່ຽວກັບຫໍມຸງເສືອເນາະ ຂອງບ້ານໄຮ່ນ້ອຍເຮົານີ້ ຜ່ານການຮັບຟັງການປະຫວັດເນາະ ກໍຖືວ່າມີມູນເຊື້ອອັນດີຫັ້ນແຫຼະເນາະ ເພື່ອໃຫ້ລູກຫຼານຂອງພວກເຮົາໄດ້ສຶກສາຄົ້ນຄວ້າປະຫວັດຄວາມເປັນມາຂອງບ້ານໄຮ່ນ້ອຍພວກເຮົານີ້ເນາະ. ເພາະວ່າມູນເຊື້ອດັ່ງກ່າວນີ້ກໍໄດ້ສະແດງເຖິງການຕໍ່ສູ້ຫັ້ນແຫຼະເນາະ ໃນເມື່ອກ່ອນຫັ້ນ ເພື່ອເປັນການປະກອບສ່ວນໃນການປົດປ່ອຍຊາດຂອງເຮົາເນາະ. ເຖິງປັດຈຸບັນນີ້ກໍເຮັດໃຫ້ພວກເຮົາຫັ້ນມີຊີວິດການເປັນຢູ່ທີ່ດີຫັ້ນແຫຼະເນາະ ເຮັດໃຫ້ພວກເຮົາມີການພັດທະນາດີຂຶ້ນນັ້ນແຫຼະ. ອັນນີ້ກໍຖືວ່າແມ່ນທັງໝົດ ກໍລ້ວນແລ້ວແມ່ນການປະກອບສ່ວນຂອງພໍ່ແມ່ປະຊາຊົນຂອງເຮົາເນາະ ໃນການຕໍ່ສູ້ປົດປ່ອຍຊາດເນາະ. ໄດ້ມີໂອກາດມາຮັບຟັງເນາະ ກ່ຽວກັບມູນເຊື້ອນະ ຂໍສະແດງຄວາມຊົມເຊີຍເນາະ ຕໍ່ກັບຜົນງານທັງໝົດເນາະ ທີ່ພວກເຮົາຍາດມາ ຍາດມາໄດ້ຫັ້ນເນາະ. ໃນຂອບອົກຂອບໃຈເນາະ ທາງຄະນະມີໂອກາດມາຢ້ຽມຢາມຊົມເຊີຍພວກເຮົານີ້ ຂໍຂອບໃຈ ເປັນກຽດ ເປັນກຽດອັນສູງສົ່ງທີ່ສຸດສຳລັບພວກເຮົາ ວ່າຊັ້ນຊະ ມື້ນີ້ນະ ເປັນກຽດເນາະ ແລ້ວຂອບໃຈເນາະ ທາງອັນອາວເພິ່ນ ເຈົ້າ ຮູ້ສຶກຈັ່ງໃດເນາະ? ເຈົ້າ ກໍຄືກັນເນາະ ຂ້າພະເຈົ້າຊື່ດວງຈັນ ພັນທະມິກເນາະ ກໍເປັນ ປັດຈຸບັນນີ້ກໍຢູ່ຫ້ອງ ປກສ ເມືອງເຮົາເນາະ. ແຕ່ວ່າມື້ນີ້ກໍດີອົກດີໃຈເນາະ ທີ່ມີໂອກາດໄດ້ມາຮ່ວມບຸນກິນດື່ມຂອງບ້ານໄຮ່ນ້ອຍເຮົານີ້ເນາະ. ແຕ່ວ່າບຸນໃຫ້ມັນຈະເສັດສິ້ນກໍຢ່າ ແຕ່ວ່າເຮົາກໍຍັງໄດ້ມາພົບໜ້າພໍ້ຕາທາງອ້າຍລຸງຫຼາຍຜູ້ຫຼາຍຄົນເນາະ ກໍດີອົກດີໃຈທາງເຖົ້າແກ່ເຮົາເນາະ ແລະອີກອັນໜຶ່ງກໍໄດ້ມາເຂົ້າຮັບຊົມກ່ຽວກັບຂໍ້ມູນເຊື້ອການປະຕິວັດຢູ່ບ້ານໄຮ່ນ້ອຍເຮົານີ້. ຈັ່ງຊັ້ນມາຟັງການເລົ່າຂອງທາງອ້າຍລຸງຫັ້ນເນາະ ເລື່ອງການປະຕິວັດ ການປະຕິວັດນີ້ກໍ ມັນກໍຫຼາຍລົກຫຼາຍຕ້າວເນາະ. ຈັ່ງຊັ້ນມາເບິ່ງແລ້ວມັນກໍມີຫຼາຍອັນທີ່ພົບຄວາມລຳບາກທີ່ໃນໄລຍະທີ່ຜ່ານມາຫັ້ນນະ ແຕ່ວ່າມາຮອດປັດຈຸບັນນີ້ ທາງບ້ານເຮົາກັບເຖົ້າແກ່ເນາະ ແລ້ວກໍທາງອ້າຍລຸງນັ້ນເປັນຫຼັກຊັ້ນຊະເນາະ ໃນການຂຽນປະຫວັດເລົ່າມູນເຊື້ອການຕໍ່ສູ້ຂອງບ້ານໄຮ່ນ້ອຍເຮົານີ້ ອັນນີ້ກໍດີອົກດີໃຈ. ອັນນີ້ມັນກໍສະແດງເຖິງມູນເຊື້ອການຕໍ່ສູ້ພີລະອາຖານ ຫຼືວ່າການຕໍ່ສູ້ຢາກໄດ້ໄຊຊະນະໃນການປະຕິວັດໃນສະໄໝນັ້ນ ເພື່ອມາເປັນຂຽນເປັນປະຫວັດມູນເຊື້ອນີ້ ໃຫ້ລູກຫຼານເຮົານີ້ເປັນຜູ້ສືບທອດ ເປັນຜູ້ນຳໄປ ເອົາໄປເປັນບົດຮຽນເນາະ ແລ້ວກໍເລົ່າຕໍ່ລູກຕໍ່ຫຼານໄປເນາະ. ອັນນີ້ກໍດີອົກດີໃຈເນາະ ທາງເຖົ້າແກ່ ທາງອ້າຍລຸງເຮົາໄດ້ເຫັນເປັນຫໍວັດທະນະທຳ ຫໍອະນຸສອນນີ້ໄວ້ຊັ້ນຊະເນາະ. ກໍສະແດງຄວາມດີອົກດີໃຈ ແລະກໍຍ້ອງຍໍຊົມເຊີຍທີ່ຜົນງານເຮົາຍາດມາໄດ້ເນາະ. ເຈົ້າ ກໍຊິມີແຕ່ແນວນັ້ນເນາະ ລຸງເນາະ. ສະນັ້ນລະແມ່ນທາງລຸງເອງເນາະ ໃນນາມຜູ້ຊີ້ນຳ ນຳພາເຮັດອັນນີ້ໄວ້ ແລ້ວກໍຂໍສະແດງຄວາມຂອບອົກຂອບໃຈທາງທ່ານບຸນເທີມ ຕຸ້ຍມະນີເນາະ ທີ່ເພິ່ນໄດ້ອະນຸຍາດເຮັດໃຫ້ພວກເຮົາມີຊີວິດຊາສ່ຳນີ້. ສຸດທ້າຍນີ້ກໍຂໍອວຍພອນແຫຼະ ໃຫ້ພວກອັນນ່າ ອ້າວ ກໍວ່າແມ່ນຊະເນາະ ທີ່ກຳລັງປະຕິບັດໜ້າທີ່ ຂໍໃຫ້ພວກທ່ານປະສົບຄວາມສຳເລັດໃນໜ້າທີ່ການງານຂອງຕົວເອງເນາະ ແລະ ປະຊາຊົນພວກເຮົາພ້ອມຈະໃຫ້ກຳລັງໃຈເນາະ. ເອົາ ມານຳພອນນະ.